ດຽວຈະພາທຸກຄົນມາເບິ່ງເນາະ ການສຶກສາເນາະ ບົດຮຽນຂອງເຮົາໃນມື້ນີ້ເນາະ ວ່າຈະມີຜົນຕອບຮັບດີບໍ່ ໃນການທີ່ໄດ້ແຊໄປໃຫ້ກັບທີມງານເນາະ ໃນມີດຕິ້ງ ແລະກະໃນກຸ່ມໃຊ້ງານເນາະ. ຖືວ່າຂ້ອຍໃຊ້ມາເນາະ ກ່ອນທີ່ຈະເປັນບົດຮຽນໄດ້ເນາະ ຂ້ອຍກະສຶກສາ ແລະ ໃຊ້ມັນມາສະໝ່ຳສະເໝີ ມັນຕອບໂຈດ ຂ້ອຍຈຶ່ງເຮັດເປັນໄຟລ໌ບົດຮຽນໃຫ້ທຸກຄົນເນາະ. ຄົນໃດທີ່ທັກຫາເນາະ ກະໄດ້ໄຟລ໌ບົດຮຽນໄປສຶກສາຟຣີເນາະ ແລ້ວກະໄດ້ຄລິບວິດີໂອໄປນຳເນາະ. ຊຶ່ງຢາກໃຫ້ທຸກຄົນນີ້ໄປເນັ້ນເນາະ ເນັ້ນທີ່ການສຶກສາ ບໍ່ແມ່ນວ່າເບິ່ງຈຸດສອງຈຸດແລ້ວໃຊ້ບໍ່ໄດ້ຜົນກະບໍ່ອອກເນາະ. ໂຕນີ້ຈະອອກໄປຢູ່ທີ່ເກືອບ 100 ຫຼຽນເນາະ 100 ຫຼຽນ 105 ຫຼຽນເນາະ. ມາເບິ່ງຜົນລັບທີ່ອອກມາໃນການໃຊ້ບົດຮຽນຂອງເຮົາສຶກສາ. ໂຕນີ້ຕົງກັບບົດຮຽນທີ່ໄດ້ໃຫ້ທຸກຄົນເບິ່ງເມື່ອກີ້ເນາະ. ເຫັນຜົນຕອບຮັບບໍ່? ໂຕນີ້ຈະເປັນຜົນດີໃນການທີ່ເຮົາສຶກສາມັນແໜ້ນເນາະ. ກະຄືຢາກໃຫ້ທຸກຄົນນີ້ສຶກສາເນື້ອຫາມັນໃຫ້ຄົບຖ້ວນ ແລະ ຮູ້ວ່າຈຸດນີ້ຄວນເຂົ້າມັນເປັນໂຊນໃດເນາະ ຕະຫຼາດມັນເປັນແບບໃດ ເຮົາຈຶ່ງຄວນເຂົ້າຊື້ເຂົ້າຂາຍ. ສະນັ້ນ ເຂົ້າຕະຫຼາດຕົວຈິງເຮົາກໍເຊັ່ນດຽວກັນເນາະ ເມື່ອເຮົາພົບເຫັນມັນຕົງກັບບົດຮຽນ ເຮົາເທຣດໄປເລີຍເນາະ ສາມາດຫາກຳໄລໄດ້ເລີຍເນາະ. ໂຕນີ້ຢາກໃຫ້ທຸກຄົນໄດ້ໄປເນັ້ນສຶກສາໃຫ້ມັນຫຼາຍຂຶ້ນເນາະ ຜົນຕອບຮັບທຸກຄົນຈະດີ ຖ້າຄົນໃດທີ່ສຶກສາເນາະ. ສຳລັບຄົນໃດທີ່ຢາກລົງເລິກແມ່ນຈິ້ມລິງທີ່ໜ້າໂປຣໄຟເນາະ ຈະໃຫ້ລາຍລະອຽດໃນການສຶກສາເພີ່ມເຕີມອີກ ຈະມີຄລິບວິດີໂອ ແລະ ໄຟລ໌ບົດຮຽນໃຫ້ສຶກສາຟຣີເນາະ.